ມາຫຼິ້ນບັກໄກ່ໆ ມາກິນໝີ່ເນາະ. ຈັກໜ້ອຍກໍຮອດໂມງເຂົາໄລ່ອອກແລ້ວ ເຂົາໃຫ້ອອກ 10 ໂມງ. 9 ໂມງເຄິ່ງລະ. ເກືອບອອກບໍ່ທັນໂມງເນາະ ໂມງເຊັກເອົາອອກ 10 ໂມງ ດຽວນີ້ 10 ໂມງຕົງເປະຕອນນີ້. ວ່າ ເອົາຕົງໆ ຕອນນີ້ແຜນຍັງບໍ່ມີຫຍັງປານໃດ ບໍ່ຮູ້ຊິໄປເຮັດຫຍັງ ແຕ່ກໍລອງຂີ່ລົດເລາະເບິ່ງກ່ອນ ແລ້ວຈະໄປຫາແນວເຮັດອີກບາດໜຶ່ງ. ໄປ. ດຽວຊິຍ່າງເລາະຊື້ເຄື່ອງກ່ອນໜ້ອຍໜຶ່ງເນາະ ເພາະວ່າແຖວນີ້ຖ້າຈື່ບໍ່ຜິດນີ້ ເຄີຍມາກິນເຂົ້າເທື່ອໜຶ່ງ ກໍໜ້າຈະເຄີຍມາ 2 ປີກ່ອນ. ຄົນກໍຫຼາຍຊ່ວງນີ້ ເພາະວ່າຊ່ວງເດືອນ 1 ຄົນເຂົາພັກໄປຫຼິ້ນໄປທ່ຽວ. ແລ້ວອີກປະມານ 30 ນາທີ ໂຕຕ້ອງໄປເຂົ້າເຮືອນໃໝ່ ເພາະວ່າເຮືອນຫຼັງເກົ່າໂຕເຊົ່າແຕ່ມື້ດຽວ. ຈັກເຮືອນໃໝ່ຊິເປັນຈັ່ງໃດ? ໂອ້ ໝວກ ຊື້ໝວກໃສ່ບໍ່? ສະໄໝຕະກີ້ນີ້ ໝວກຊິນ ຊິນນະວຸດເດ້. ບໍ່ໃສ່ມັນກໍອາຍເຂົາ. ຫາໂຕເທ່ໆ ກ່ອນນີ້ເບິ່ງດູ. ໂຕນີ້ບໍ່ມີເພັດພ້ອມ. ຢາກໄດ້ຫຍັງຄອມເມັນເລີຍເນາະ ແລ້ວໂອນເງິນມາໃຫ້ ຊິຊື້ໃຫ້. I will not bow down. Thank you very much. Putting me off, I'm not gonna change my mind. ຫາເສຍເງິນຕໍ່ອີກບາດນີ້ ໂຕຕ້ອງມາເຊັກອິນເຂົ້າອັນນີ້ 12 ໂມງເຄິ່ງ ຕອນນີ້ກໍ 12 ໂມງ 10 ລະ. ແລ້ວແພລນໂຕຄິດອອກແລ້ວເນາະ ກໍຄືຊິໄປຍ່າງຂຶ້ນພູນະ ແລ້ວກໍຊິຂຶ້ນໄປຖ່າຍຮູບຫຍັງຢູ່ຫັ້ນ. I made up my mind, going straight to the top. Hi, how you going? Not too bad, man. Yes. Just these ones today? Yeah. What are you up to? Yeah, not much. Just walking around. I'm going to the house that I just rent. Yeah. Hey, do you want a bag? 'Cause we sell it. You sell it or? We sell, yeah. No, that's fine. I'll just hold on to it. Sorry. Yeah, that's all right. Sorry, if you don't mind, can you put that in the bag, in this bag? Yeah, I'll put it here, I'll put it in. Yeah, all right, yeah, thank you very much. Have a good one. I hope your day gets better. ນິໄສດີຂະໜາດເນາະ ພະນັກງານຮ້ານນີ້. ປ້ຳໂຄ ມັນຂາຍຖົງເນາະ ມັນບໍ່ຖົງໃຫ້ຟຣີເນາະ ເພາະວ່າເຂົາລົດການໃຊ້ພລາສຕິກ ແລ້ວກໍ ຖ້າເຈົ້າຢາກໄດ້ຖົງໃສ່ ເຈົ້າຕ້ອງໄດ້ຊື້ເອົາ. ມັນກໍເຮັດໃຫ້ຄົນບໍ່ຢາກຊື້ ກໍຄືໂຕນີ້ແຫຼະເນາະ. ເມື່ອກີ້ກໍ ຄັນມັນໃຫ້ຖົງຟຣີກໍຊິເອົາຢູ່ ມັນໃຫ້ຊື້ກໍເລີຍບໍ່ເອົາ ກໍລົດການໃຊ້ຖົງໄປຫັ້ນນະ ກໍຂໍ້ດີຂອງມັນ. ດຽວກຳລັງຍ່າງກັບໄປລົດ. Yes, sir. Alright. Cute. ກໍຊິຢູ່ນີ້ສອງມື້ ກໍໂຕຈ່າຍປະມານ 210 ດອນນະ ໂຕຈື່ບໍ່ຜິດ ມັນຕົກຢູ່ປະມານມື້ລະ 105 ດອນ. ກໍໂອເຄ ຂໍ້ດີມັນກໍຄືມັນມີແອ ໂຕນັ້ນມີແຕ່ພັດລົມ. ຂໍ້ເສຍຢ່າງໜຶ່ງມັນກໍຄືວ່າ ໂຕຕ້ອງໄດ້ຍ່າງເຂົ້າມາເຮືອນເຂົານະ ຕ້ອງຍ່າງທະລຸເຮືອນເຂົາຂຶ້ນມາຂັ້ນໄດ ຈັ່ງມາຮອດນີ້. ແຕ່ວ່າໂຕນັ້ນມັນຢູ່ໜ້າບ້ານເລີຍ. ແຕ່ໂດຍລວມແລ້ວກໍງາມເນາະ ບໍ່ຄອມເພລນ ບໍ່ຄອມເພລນ ພໍ ບໍ່ຄອມເພລນ. ຕອນນີ້ເຈົ້າຂອງເຮືອນສອງຄົນ ບໍ່ມີໃຜຢູ່ຈັກຄົນເນາະ. ໂຕມີໄອເດຍໜຶ່ງ ໂຕຢາກເຮັດ ກໍຄືວ່າໂຕຊິເອົາໂດຣນອອກມາບິນ ໂຕຊິເອົາໂດຣນອອກມາບິນຢູ່ໃນຫ້ອງນີ້ ລອງເບິ່ງເນາະ. ລອງບໍ່? ລອງຫຼືບໍ່ລອງ? ຢ່າ ບໍ່ລອງດອກ. ໂຕຊິລອງບິນເຂົ້າຫ້ອງນ້ຳເບິ່ງ. ເຫັນໂດຣນບໍ່? ເຫັນໂດຣນບໍ່? ບາດນີ້ເຮົາກໍຊິອອກໄປຫາຫຍັງເຮັດຂອງເຮົາເລີຍເນາະ. ຕອນນີ້ເວລາ 1 ໂມງແລ້ວ ບໍ່ມີເວລາແລ້ວເດ້. ລີລາຫຼາຍບໍ່ໄດ້ເດ້ມື້ນີ້. ໄປ ບາດນີ້ອອກໄປນອກເຮົາ. ລືມປົດລັອກ. I will not bow down. Keep putting me off, I'm not gonna change my mind. You're headstrong forward, but this time around, I'm taking my time, don't push me. I'm not coming down, I'm not giving up. Oh, don't rush me. ນັ້ນແມ່ນພູເຂົາທີ່ເຮົາຊິຂຶ້ນໄປ. ເຮົາຊິຂຶ້ນໄປຖ່າຍຮູບຢູ່ເທິງຫັ້ນລະ. Am I the only one who's not giving up? I'm looking around, yeah, you're all giving up. You need a slap in your face, time to wake the hell up. Follow blindly. Am I the only one who's not giving up? Hey, what's going on now? ເອົາຕົງໆ ການທີ່ໂຕໜີມາທ່ຽວຄົນດຽວ ໂຕກໍແຄ່ຢາກໜີຈາກໂລກຄວາມເປັນຈິງທີ່ໂຕຢູ່. ການໄດ້ມາພັກຜ່ອນຈັ່ງຊີ້ ເຮັດໃຫ້ໂຕໄດ້ຄິດຫຍັງຫຼາຍໆຢ່າງຄົນດຽວ. ຮອດແລ້ວ. ໂຕໃຊ້ເວລາຍ່າງຂຶ້ນເທິງພູນີ້ປະມານ 40 ນາທີ ແລະ ໃຊ້ເວລາຢູ່ເທິງພູນີ້ເກືອບ 2 ຊົ່ວໂມງເນາະ. ເຖິງວ່າການຍ່າງຂຶ້ນມາມັນຊິເມື່ອຍຫຼາຍ, ແຕ່ຂຶ້ນມາຮອດແລ້ວ ມາເຈີລົມເຢັນໆຢູ່ເທິງນີ້ ເທົ່ານັ້ນ ມັນກະເກີນວ່າຄຸ້ມລະ. ແລະ ໂຕກໍໃຊ້ເວລາດົນເຕີບນັ່ງເບິ່ງວິວຈາກດ້ານເທິງລົງໄປລຸ່ມ. ບອກຕົງໆວ່າຮູ້ສຶກໂຄດຜ່ອນຄາຍ ແລະ ສະບາຍໃຈ. ບັດນີ້ເຮົາກໍຊິຍ່າງກັບລົງເມືອ. ຄລິບມື້ນີ້ກໍຄືຊິໝົດເທົ່ານີ້ແຫຼະເນາະ. ຂໍໂທດຫຼາຍໆທີ່ບໍ່ມີຫຍັງຫຼາຍ. ດຽວໂຕຊິອາບນ້ຳແລ້ວຊິອອກໄປກິນເຂົ້າລະ. ບາຍ.